ອັນ ບັດກຳມາຖ່າຍໄດ້ບໍ່? ອັນ ຖ່າຍໄດ້ບໍ່? ໂອ້ຍເນາະ ກີດທາງເຂົາເຈົ້າເນາະ. ເອົ້າ ເຮັດແນວໃດ? ມັນບໍ່ມີເງິນໂອນ ເຮັດແນວໃດ? ບໍ່ມີເງິນອັນ ເອົ້າ ບໍ່ມີເງິນ ພີ່ນ້ອງເອີຍ ເບິ່ງກັນເດີ ມັນບໍ່ລອດນະນີ້ ຜູ້ແຕ່ລະຄົນຄັນລະແສນ ຄັນລະແສນນີ້ ບອກມັນບໍ່ມີເງິນໂອນນີ້ ອັນບໍ່ມີເງິນສົດເຮັດແນວໃດ? ເຮັດແນວໃດ? ລົດມັນຄາ. ອັນນີ້ເຮົາເວັ້ນ ພີ່ນ້ອງເອີຍ ເວັ້ນແລ້ວກະຊິເອົາເກັບເງິນແສນໜຶ່ງ ເຮົາກໍບໍ່ວ່າ ແຕ່ວ່າໄປກິນເຂົ້າໝໍ່ໆນີ້ນະ ກັບມານີ້ໃຫ້ໄດ້ບໍ່ນີ້? ເກີດເລື່ອງຈົນໄດ້ ຖະໜົນຫຼວງເປ່ເພ ເປີດທາງໜ້າບ້ານໃຫ້ລົດສັນຈອນຜ່ານ ເກັບຄົນລະແສນກີບ. ໄດ້ມີການທະເລາະວິວາດຕໍ່ປາກຕໍ່ຄຳລະຫວ່າງຜູ້ໃຊ້ລົດໃຊ້ຖະໜົນກັບເຈົ້າຂອງດິນ. ງານນີ້ໃຜຜິດໃຜຖືກ ເຮົາຈະມາເຈາະຈີ້ມແບບເຈາະເລິກ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື ໂດຍສະເພາະພີ່ນ້ອງຊາວລາວຕັ້ງແຕ່ເໜືອຮອດໃຕ້. ເຫດການແບບນີ້ບໍ່ແມ່ນເກີດຂຶ້ນເປັນຄັ້ງແລກໃນປະເທດລາວ, ມັນມີເຫດການແບບນີ້ເກີດຂຶ້ນເປັນປະຈຳ. ທາງຫຼວງ ຫຼືວ່າທາງສ່ວນລວມມີການເປ່ເພ ກະມີຄົນດິນອ້ອມຂ້າງໃຊ້ສວຍໂອກາດເນາະ ເປີດທາງໜ້າບ້ານຕົນເອງແລ້ວເກັບເງິນ. ແຕ່ປະເດັນທີ່ສຳຄັນມັນບໍ່ໄດ້ຢູ່ທີ່ວ່າເກັບເງິນຄັນລະແສນກີບ. ຫຼາຍຄົນທີ່ເຂົ້າທ່ຽວທາງໜ້າບ້ານຂອງຜູ້ຊາຍຄົນນີ້ ກະດ້ວຍຄວາມເຕັມອົກເຕັມໃຈ. ແຕ່ມັນມີປະເດັນຢູ່ກັບຢູທູບເບີທ່ານໜຶ່ງ ບັງເອີນວ່າໝູ່ບ້ານໃກ້ຄຽງກັນ ແລ້ວເພິ່ນບໍ່ມີເງິນສົດທີ່ຈະຈ່າຍໃຫ້ກັບເຈົ້າຂອງດິນ. ເພິ່ນກະບໍ່ມີເຈດຕະນາອີ່ຫຍັງ, ເບິ່ງສຳນຽງສຽງເວົ້າ ຫຼາຍຄົນກະອາດຈະໄດ້ເຫັນຄລິບນີ້ແລ້ວແຫຼະ. ເພິ່ນກະເວົ້າທຳມະດາ, ເພິ່ນຢາກຂໍໂອນ, ແຕ່ເຈົ້າຂອງດິນບໍ່ຮັບເງິນໂອນ. ໃນເມື່ອບໍ່ຮັບເງິນໂອນແລ້ວ, ລາວຕ້ອງມີຄວາມຈຳເປັນທີ່ຈະໄປທາງດ້ານໜ້າ, ຕ້ອງໄດ້ຜ່ານບ້ານຜູ້ຊາຍຄົນນີ້. ລາວບອກວ່າ ຂ້ອຍຈະໄປກິນເຂົ້າຢູ່ຮ້ານທາງໜ້າ ແລ້ວຂ້ອຍຈະເອົາເງິນສົດກັບຄືນມາຈ່າຍໃຫ້ເຈົ້າບາດດຽວເລີຍ. ເຈົ້າຂອງດິນເກີດຄວາມບໍ່ພໍໃຈແບບໃຊ້ອາລົມ, ໃຊ້ອາລົມ ທັງໆທີ່ເປັນຄົນລາວນຳກັນແທ້ໆ, ໃຊ້ອາລົມຕໍ່ວ່າຕໍ່ຂານ ໄລ່ລາວໜີຢ່າງດຽວ ແບບບໍ່ຍອມເວົ້າຫຍັງ, ບໍ່ຍອມເຈລະຈາ ແລະ ບອກວ່າລາວຫັ້ນມາຕັນທາງຜູ້ອື່ນ. ລາວບໍ່ມີເຈດຕະນາທີ່ຈະຕັນທາງຜູ້ອື່ນ 100%. ອັນນີ້ຂ້ອຍເບິ່ງຄລິບຫຼາຍລອບແລ້ວ. ລາວມີເຈດຕະນາຄືຢາກຜ່ານດິນເຈົ້າ, ຊິເອົາເງິນໃຫ້ເຈົ້າ, ແຕ່ຕອນນີ້ບໍ່ມີ, ເຈົ້າບໍ່ຮັບເງິນໂອນ, ລາວບໍ່ມີເງິນສົດ. ລາວໄປກິນເຂົ້າກັບມາແລ້ວ ລາວຈະເອົາເງິນຢູ່ຮ້ານອາຫານຫັ້ນກັບຄືນມາຈ່າຍໃຫ້ເຈົ້າ. ເຈົ້າໃນຖານະທີ່ເປັນຄົນລາວ, ແຕ່ຈິດໃຈຄັບແຄບຕ່ຳຕົມ ໃນຖານະທີ່ຂ້ອຍກໍເປັນຄົນລາວ. ຂ້ອຍເບິ່ງຫຼາຍຮອບ, ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ເຫດການໂຕຈິງ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ວ່າບໍ່ໄດ້ ເຮົາອອກໄປ ຄືບໍ່ຄືນ້ຳໃຈຄົນລາວນີ້ ອອກໄປຖ້າລົດຄົນອື່ນເຂົາເສຍເວລາວ່າຊັ້ນ. ວ່າ ກະເຮັດຊະໃດ ເອົາມາແກ້ໄຂເດີ ບໍ່ໄດ້ເດ້ນີ້ ເວົ້າບໍ່ມ່ວນນະ. ຄືເຮັດຄືບໍ່ແມ່ນຄົນລາວນີ້ແໝ. ຂ້ອຍຂໍອະນຸຍາດຖ່າຍຄລິບລາວເດ້. ລາວບອກ ຖ່າຍໂລດວ່າຊັ້ນ. ນີ້ພີ່ນ້ອງເຮັດຊະໃດດຽວນີ້ ລົດທາງນີ້ມັນໄປບໍ່ໄດ້ ແລ້ວເວັ້ນໄປທາງດິນເຂົານີ້ຄັນລະແສນ. ມັນນີ້ຂໍໂອນ ລາວວ່າຊິໄດ້ວ່າ ບໍ່ວ່າຊິບໍ່ມີເງິນຈັກກີບ. ຮະ ຊິບອກລາວບັດກັບມາຂ້ອຍໃຫ້. ກັບມາກ່ອນຂ້ອຍຊິໃຫ້. ເຮຍ ຂ້ອຍໄປກິນເຂົ້າແປັບດຽວ. ກີດທາງອອກໄປດີກວ່ານະ ຄົນອື່ນຊິເຂົ້າມາຕັນທາງຂ້ອຍຍັງວ່າ. ອ້າວ ຂ້ອຍວ່າ ກູອອກໜ້າຫ້າງກູເນຍ. ອໍ ຂ້ອຍໄປຫັ້ນກ່ອນນະ ຂ້ອຍເຂົ້າຂຶ້ນໄປກ່ອນ ລົດເປັນຂ້າເນຍ. ອ້າຍ ພີ່ນ້ອງເອີຍ ຮະ ອອກ ໄດ້ຍິນບໍ່ພີ່ນ້ອງເອີຍ? ລົດທາງຫຼັງ ລົດກູວ່າຊັ້ນເພິ່ນວ່າ ແນ່ ເຫັນບໍ່? ຂໍໂອນກໍໂອນບໍ່ໄດ້ເນາະ ຂໍໂອນກໍໂອນບໍ່ໄດ້ພີ່ນ້ອງ. ມາແກ້ໄຂ ອອກຖອຍໃຫ້ແດ່ດູ. ເອົາເບິ່ງເອົາເດີ ວ່າດິນກູໃດ໋ ບໍ່ຈ່າຍເງິນບໍ່ໃຫ້ໄປ. ບ່າວບຸນນຳບໍ່ມີເງິນພີ່ນ້ອງເອີຍ ບໍ່ມີເງິນ ບໍ່ມີເງິນສົດພີ່ນ້ອງ ມີແຕ່ເງິນໂອນເນາະ. ແຕ່ວ່າກິນ ເຮຍ ຂ້ອຍໄປກິນເຂົ້າອີ່ເໜືອນີ້ ຂ້ອຍຖອນເງິນສົດມາບໍ່ໄດ້ເນີ. ອາໂທ້ ຮ້າຍກະເດາະພີ່ນ້ອງເອີຍ. ເອົາ ຖອຍຊະໄດ໋ ລົດມັນກະຍັງຂ້າງຫຼັງເດ້. ເອົາ ບາດດຽວ ບາດດຽວ. ໂອ້ຍ ມັນທາງຫຼັງມັນມີລົດບັກ ໂອ້ ງ່າວແລ້ວແມພີ່ນ້ອງເອີຍ. ທາງຫຼັງມັນມີລົດ ເຮັດແນວໃດ? ໂອ້ຍ ໂອ້ ເດີນໜ້າດ້ວຍນີ້ ມຶງຊິຕາຍບໍ່ວ່າຊັ້ນ. ໂອ້. ໂອ້ ພີ່ນ້ອງເອີຍ ແກ້ໄຂແດ່ເດີ ແບບນີ້ບໍ່ໄດ້ເດີ ມັນທາງຫຼັງມັນມີລົດເນາະ ເຮົາຊິເຮົາຖອຍໄດ້ຊັ້ນໃດ. ໂອ້ຍ ຕາຍ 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 ເຮົາບໍ່ເຄີຍເຈີຈັກເທື່ອພີ່ນ້ອງເອີຍ. ເບິ່ງເອົາເດີ ເບິ່ງ ໂພນ ຫາຍຕິກໆ ພີ່ນ້ອງເອີຍ. ເຫັນບໍ່? ຫຼັງຈາກທີ່ຄລິບນີ້ຖືກປ່ອຍໄປ ຄູ່ກໍລະນີທີ່ເປັນເຈົ້າຂອງດິນກໍອອກມາອັດຄລິບໄດ໋ ແຕ່ວ່າສຳນຽງສຽງເວົ້າອ່ອນລົງຫຼາຍແລ້ວ ອ່ອນລົງຫຼາຍ ແຕ່ກໍຍັງຕຳໜິຕິເຕືອນໄປຍັງຊ່ອງຢູທູບເບີທ່ານນີ້ຢູ່ວ່າ ຫາບ່າວບຸນນຳເດີ ເພາະດຽວນີ້ນະເນາະ ເຈົ້າລົງເຟສໂດຍທີ່ບໍ່ຖືກຕ້ອງເນາະ ເພາະວ່າຫຍັງ ເຂົາມີຫາງເວັນ ເຂົາເລືອກຫາງເວັນ ເຂົາພໍໃຈເສຍ ຜູ້ໃດບໍ່ພໍໃຈເສຍ ເຂົາກໍລໍຢູ່ພຸ້ນເນາະ ເຂົາມາມ້າງຮົ້ວຂ້ອຍນີ້ ຝາກຫາບ່າວບຸນນຳເດີ. ຂ້ອຍບໍ່ໄດ້ບັງຄັບເຂົາ ແຕ່ເຈົ້າມາຈອດລົດຕັນທາງເຂົາ ຄົນທີ່ເຂົາຢາກໄປ ເຈົ້າມາຕັນທາງເຂົານີ້ນະ ບັນຫານະ. ຝາກຫາບ່າວບຸນນຳ ເນາະ. ນັ້ນຄືຄລິບຂອງຕູ້ນັ້ນອອກມາຝາກເຖິງວ່າຊັ້ນເດ. ບັດຄລິບນີ້ຫຼຸດອອກໄປ ຢູທູບເບີດັ່ງກ່າວນັ້ນກໍອອກມາເຄື່ອນໄຫວທັນທີ ອອກມາຕອບໂຕ້. ອ້າຍໄດ້ບອກໃຫ້ນ້ອງອະນຸຍາດຖ່າຍແລ້ວເດ້ເນາະ ນ້ອງຂໍອະນຸຍາດຈາກອ້າຍແລ້ວ ກໍຖືວ່ານ້ອງເອົາລົງໂດຍທີ່ວ່າໄດ້ຮັບອະນຸຍາດຈາກອ້າຍ. ບັດນີ້ອ້າຍມາຕອບວ່າບໍ່ຖືກເນາະ ອັນທີໜຶ່ງ. ອັນທີສອງຄື ນີ້ ບ່າວບຸນນຳໄດ້ເຮັດຢູທູບ ເຮັດເຟສບຸກ ຖືກຕ້ອງຕາມກົດໝາຍ. ອັນນີ້ມັນໃບອະນຸຍາດ ອ່ານເບິ່ງເນາະ ນີ້ ຂ້ອຍເຮັດຖືກຕ້ອງຕາມກົດໝາຍ ຊ່ອງຢູທູບ ທັງຊ່ອງແອຟຟ້າຂອງຂ້ອຍໄດ້ຮັບອະນຸຍາດຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກົມສື່ມວນຊົນ ໄດ້ຮັບອະນຸຍາດ ແລະ ກ່ອນຂ້ອຍຈະຖ່າຍ ຂ້ອຍກໍຖາມເຈົ້າແລ້ວ ເຈົ້າອະນຸຍາດຂ້ອຍແລ້ວ ຂ້ອຍຈຶ່ງຖ່າຍ ແລະ ຈຶ່ງເອົາລົງ. ຄວາມຈິງແລ້ວ ຢູທູບເບີທ່ານນີ້ເນຍເປັນຢູທູບເບີໃຈບຸນ ຊ່ວຍເຫຼືອເຜົ່າຕອງເຫຼືອງ ຄົນຮູ້ທົ່ວໂລກ ບໍ່ແມ່ນແຕ່ສະເພາະປະເທດລາວ. ອີກຄົນໜຶ່ງເປັນຄົນໃຈບຸນ ມາເຈີອີກຄົນໜຶ່ງເຈົ້າຂອງດິນໜ້າເລືອດ ງານນີ້ກໍເລີຍບັນເທີງ ທ່ານຜູ້ຊົມ FC ແຟນຄລັບ. ຫຼາຍຄົນກໍມີຄຳຄິດຄຳເຫັນແບ່ງເປັນສອງຝັກສອງຝ່າຍ ສ່ວນໃຫຍ່ແລ້ວຈະເຂົ້າຂ້າງທາງຢູທູບເບີ ເຈົ້າຂອງດິນຄົນນັ້ນກໍຖືກເຂົາຖະຫຼົ່ມຫຼາຍເຕີບ. ມັນຄືເປັນແນວນັ້ນຫວາ? ເຂົາບອກວ່າເຂົາໄປກິນເຂົ້າແລ້ວຊິເອົາມາຈ່າຍ ເຂົາບໍ່ມີທາງໄປນະນະ ຄັນຈັ່ງໃດເຂົາກໍຕ້ອງຜ່ານໜ້າບ້ານເຈົ້າຢູ່ແລ້ວ ກິນເຂົ້າແລ້ວເຂົາກໍເອົາເງິນມາຈ່າຍຫວາ. ຄົນທີ່ຂັດຂວາງການສັນຈອນບໍ່ແມ່ນຢູທູບເບີ ແຕ່ເປັນເຈົ້າຂອງດິນນັ້ນເອງ. ຄັນເຈົ້າຍອມໃຫ້ລາວເຂົ້າໄປແລ້ວກະແລ້ວ ລົດກະບໍ່ຕິດນະ. ຄົນອາຍຸລາວໆ 40-50 ປີ ແຕ່ວ່າສະໝອງບໍ່ຄ່ອຍດີປານໃດ ຄິດແຕ່ເຫັນຜົນປະໂຫຍດ ເງິນມາບັງຕາ ເລີຍບໍ່ຄິດເຫັນສະພາບແວດລ້ອມສ່ວນລວມ. ເອົ້າ ຄລິບນີ້ກໍຝາກຝັງໄວ້ສ່ຳນີ້ ໃຫ້ທຸກຄົນຄອມເມັນມາ ມີຄຳຄິດຄຳເຫັນແນວໃດ ຢາກຢູ່ຝ່າຍໃດ ຢາກຢູ່ຝ່າຍຢູທູບເບີ ຫຼື ຢາກຢູ່ຝ່າຍຂອງເຈົ້າຂອງດິນ ກໍໃຫ້ຄອມເມັນມາຫຼາຍໆ ແຊໄປຫຼາຍໆ ງານນີ້ຕ້ອງໃຫ້ດັງໆ. ສຳລັບຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ລະ ສະບາຍດີ.